ຍດີ ພົບກັບຊ່ອງນຸດຄົນບ້ານນອກຄືເກົ່າເນາະ. ມື້ນີ້ເຮົາມີເມນູໄກ່ດຳ ໄກ່ລູກດຳ. ນີ້ເຮົາຊິເຮັດເມນູຕົ້ມໄກ່. ໃສ່ເລີຍ ໃສ່ເຂົ້າໄປ. ແລ້ວ ນີ້ເຮົາກຳລັງປຸງນ້ຳຊຸບເດີ ຊຸບຖົ່ວບັກເຂບຫອມໆ. ກະທຽມ ຮອກບົວ ເຮົາຈີ່ໃສ່ເພື່ອຄວາມຫອມເນາະ. ໄກ່ລູກດຳ ໄກ່ລູກດຳ. ເຈົ້າເນາະມາ. ນີ້ນ້ຳຊຸບແຊບ ນ້ຳຊຸບແຊບ. ໄດ້ຕື່ມແລ້ວ. ນີ້ອຸ່ນເນາະ ແຕ່ວ່າມັນບຶດມາເລີຍ. ປີນມັນລ້ຳເນາະ. ດຳ ດຳເບິດໂຕ ມັນຈະຢູ່ດຳ ສີ ຍັງແຕ່ສີມັນບໍ່ດຳ. ແຊບ ເປັນຢາໄດ໋ນີ້. ເອົາລະ ໄຮໄລ ອ້າວ ແມ່ນບຸງ ເດັດໜຶ່ງງັບໃສ່ຫວານ. ຍັງຕ້ອງລືມອັນໜຶ່ງ ຜັກອັນໜຶ່ງທີ່ປູກເຂົ້າມາ. ເຢ ຄັກເນາະ ຫອມແຫຼະ. ไม่ใช่บ้าจ้ะ. ໄຮໄລ ໄຮໄລ ຂາວ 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 ລອງເບິ່ງເນາະ. ນພ້ອມ ຍົກເປັນຢາ. ມັນຄືຈາງໆ ອະ ຫວານຫວານ ເປັນນ້ຳຕານກິນເບຍ. ລົດຊາດ ໝູລົດຊາດ ແຊບ ແຊບສຸດແລ້ວຫວາ. ກໍໝູລົດຊາດອະ. ກິນຄີງ ສຽງຄໍດີ. ຕ້ອງທຳເຂົາກິນເຂົ້ານະ. ອໍ ຫາຄືຫຼົ່ນນະ. ເອົາແຕກແລ້ວ. ກິນນີ້ແຫຼະ ເວົ້າກ່ອນ. ເວົ້າປາກຄຳຄໍເນາະ ແຊບ. ແຊບ. ກິນກັບເບຍອີກ ກິນບໍ່ໄຫວ. ກິນໄຫວ. ກິນບໍ່ໝົດ ກິນບໍ່ໝົດ ຕົວນີ້ ກິນໄກ່ເປັນໂຕໝົດອາ. ນັ່ງມາຫຍັງເນາະ ມັນມັກຄືຈັ່ງວ່າ. ແຊບສຸດຢູ່ໄກ່ກໍມີອັນດຽວນີ້ນະ. ໄກ່ ກິນ ກິນຕີນ ຕີນ. ຄັກສຸດເບຍເຢັນ. ໄຮໄລຕົວນັ້ນ ມີເປັນໄຮໄລຕົວນັ້ນ. ກິນບໍ່ໝົດ ຫຼາຍໂພດ. ປິດຄລິບພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ເດີ. ບາຍບາຍ.